ໄດ້ຍ້າຍໄມ້. ຂໍອະນຸຍາດນ້ອງໄວ້ກັບກ້ອງອັນໜຶ່ງ. ເອົາເນາະ ມາມື້ນີ້ກໍໄດ້ຍິນສຽງກົບສຽງຂຽດແລ້ວໄດ໋ພີ່ນ້ອງເອີຍເນາະ. ຖືວ່າຈວດຈາດຂະໜາດເນາະ ເລົາເສົາກ່ອນມື້ນີ້ ແຕ່ວ່າເສົາກະຄ່ອນຂ້າງຊິປຽກແດ່ຈັກໜ່ອຍ ຝົນເທລົງມາເລີຍນີ້ພີ່ນ້ອງເອີຍເນາະ. ເອົາ ພໍດີວ່າແກ່ນ້ຳມາໃຫ້ທາງລຸງໜວດ ໄປຊື້ນ້ຳພີ່ນ້ອງເອີຍເນາະ ດົນເຕີບ ເພື່ອແລ່ນລົງມາ ພໍດີທາງລຸງໜວດຝາກໃຫ້ຊື້ນ້ຳເນາະ ຫ້າກະຕຸກ. ເອົາ ພີ່ນ້ອງ ສະບາຍດີເດີເນາະ ພົບເຈີກັນມື້ນີ້ຢູ່ເຮືອນນ້ອງລັງ ກະຊ່າງເພິ່ນມາດຳເນີນການແລ້ວພີ່ນ້ອງເອີຍເນາະ ເລີ່ມເລົາໄມ້ເລົາຕອກແລ້ວພີ່ນ້ອງເອີຍ ລວດແຍດລວດແຍດເລີຍເນາະ. ອີກບໍ່ດົນບໍ່ນານອີກແລ້ວ ນີ້ກໍໄດ້ພີ່ນ້ອງເອີຍເນາະ. ເບິ່ງນີ້ ສາມຄົນຄືເກົ່າເນາະ. ຢູ່ບ່ອນນີ້ນີ້ສາມຄົນບາດນີ້ເນາະ ຄືຊິມີແຕ່ສາມຢູ່ ຄືຊິບໍ່ມີສີ່ຕິເນາະ. ເສົານີ້ ເສົານ້ອຍເສົາໃຫຍ່ນີ້ເນາະ. ເສົານີ້ຊິໃຫຍ່ເນາະ. ໂອ້ ເບິ່ງໆ ນີ້ກ່ອນ ມາແຕ່ເຊົ້າແມ່ນບໍ່? ໄອ້ສອງເສົາສຸດທ້າຍບໍ່ນີ້? ສອງເສົາສຸດທ້າຍ ເປັນເບິດເລີຍ ເບິດ ສີດບາດໄປເລີຍ ບາດອັນນີ້ເຂົາໄປ ບາດ ບາດໄປເລີຍ. ສາມຄົນບໍ່ມາຊຸດນີ້? ສາມ ຕະໂລບໍ່ໄດ້ມາບັດນີ້ ບໍ່ທັນຕື່ນຊ້ຳ. ແຕ່ວ່າເພິ່ນຊິມານຳອີກຢູ່ບໍ່ງວດນີ້ ຫຼືວ່າຈັ່ງໃດ? ຄືວ່າເພິ່ນຖ່າຍເຮັດຢູ່ບ້ານ ຢູ່ບ່ອນເຮືອນເພິ່ນບໍ່ ໃກ້ໆ ບ່ອນເຮືອນເພິ່ນ ອັນເຮືອນ ຄຳດີ ຄຳດີແມ່ນບໍ່? ອໍ ສະແດງວ່າຍັງຫຼາຍຫຼັງຢູ່ເດ້ເນາະ. ຊິໃຫ້ແລ້ວຫຼັງໃດກ່ອນບາດນີ້? ຮະ? ຕົວນີ້ກັບບ້ານ ຊິແລ້ວພ້ອມກັນ ຊິໄປພຸ້ນໄປພີ້ບໍ່? ແຕ່ວ່າບໍ່ໄດ້ມີແຍກຕິ ມີແຕ່ສາມຄົນນີ້ແຫຼະຫວາ? ຕົວນັ້ນຄັນໄດ້ເຮັດປະຈຳບໍ່ເຖິງ ມັນ 10 ວັນກໍ ເອົາ ແບບໃດກໍໄດ້ເນາະ. ນ້ອຍຕົວນັ້ນເນາະ. ໂດຍ ເລົາເສົາຫຍັງແລ້ວແລ້ວພີ່ນ້ອງເນາະ ຕົວນີ້ເສົາປຽກເນາະ ມະນຸດເອີຍ ມະນຸດແຄ້ນຕິກົບເນາະ. ໂດຍ ສະບາຍດີ ສະບາຍດີ. ເປັນໃບໄມ້ ໃບທີ່ມັນອ່ອນ ອ່ອນບໍ່? ອ່ອນແລ້ວກົບມັນໄດ້ເບິດ ດຽວເບິດ. ໄມ້ນີ້ຕົວໃດງາມ ຕົວນີ້ບໍ່? ຕົວນີ້ບໍ່? ໄມ້ນີ້ ນີ້ແຫຼະງາມ ນີ້ບໍ່? ຄັກ ແກ່ນໄມ້ທ່ອນນີ້ ນີ້ບໍ່ປານໃດຕົວນີ້ເນາະ. ແຕ່ວ່າເສົານີ້ຄື ຈັກໄມ້ຫຍັງ ມັນຄືຕົວນ້ອຍຕົວໃຫຍ່ເນາະ. ເປັນນ້ຳປຸກຢັນຫຼາຍບ່ອນ. ນ້ອຍກໍນ້ອຍ ໃຫຍ່ກໍໃຫຍ່ເນາະ. ເສົານ້ອຍເສົາໃຫຍ່ ເອີຍ ໃສ ເອີຍເນາະ ສະບາຍດີ. ໃຜ ເຈົ້າບໍ່ໄດ້ບອກຂ້ອຍ. ເອົ້າ ພໍ່ເຮົາບອກນະ. ໂອ້ ບອກຜູ້ລາວຢູ່ທາງ ໃຜຊິໄດ້ຍິນ. ບໍ່ໄດ້ເດີ ບໍ່ໄດ້ເດີ ເຈົ້າມີເຟສຢູ່ ເຈົ້າຍັງບໍ່ໂທບອກ. ລືມ ເນາະ ເຮົາຄິດວ່າພໍ່ເຮົາບອກແລ້ວ ເຮົາວ່າ ພໍ່ຈະໄປບອກທີມງານເດີ ລາວວ່າໂອເຄ. ລາວບອກຢູ່ ກະລາວເອີ້ນບອກພຸ້ນເດ້ ລາວວ່າແລ້ວວຽກກໍເລີຍກັບເຮືອນ ແບບເຮັດຢູ່ເຮັດກິນເດ້ ບໍ່ໄດ້ມາເລີຍ ໃຜກໍໄດ້. ເສຍໃຈເດ້ເນາະ ວັນເກີດປີນີ້ບໍ່ມີໃຜມາເລີຍ. ເອົາ ບໍ່ມີໃຜໄປບໍ່ຈະ? ບໍ່ ມີແຕ່ນ້ອງລ້ຽງ ເອື້ອຍປັບ ເອື້ອຍດອກແຄ. ບໍ່ ຂອງແນວວ່າ ເອົ້າ ວັນເກີດໄຊເດີວ່າ ເອົ້າ ຫຍັງເດ້ ຄືລືມແດ່ ຈົນລືມແດ່ ລືມອີ່ຫຼີ. ບໍ່ໄດ້ ເອົາໃໝ່ ເອົາໃໝ່ ເກີດໃໝ່. ບໍ່ໄດ້ແທ້ ເຮັດໄດ້ຊະເນາະ. ປີໜ້າອີກເດີ ປີໜ້າອີກເນາະ ປີໜ້າຍັງບໍ່ຮູ້ຈັກກັນເດ້. ເອົາ ປີໜ້າ ປີນີ້ມັນຜິດພາດເດ້. ນະບ່າວ ບອກແລ້ວ. ບໍ່ໄດ້ ເນາະ ເຮັດໄດ້ຊະ. ພໍ່ເຈົ້າລາວບອກຢູ່ ແຕ່ວ່າລາວບ່າວກຳລັງຖ່າຍຄລິບຢູ່ ລາວເອີ້ນບອກອີກພຸ້ນ. ຂົາເວົ້າແລ້ວ ຄືບໍ່ມີທີມງານມາຈັກຄົນ ເຂົາວ່າ ເຈົ້າບໍ່ໄດ້ບອກບໍ່ ລະວ່າ ຂ້ອຍກໍບອກແລ້ວ ລະວ່າເນາະ ລະບອກແຕ່ນັ້ນ ຂ້ອຍ ຄັນຂ້ອຍໄປບອກ ຂ້ອຍໄປບອກດຽວນີ້ເລີຍວ່າ ບ່າວມາເດີ ມື້ວັນເກີດເຮົາ ຂ້ອຍບອກ ແຕ່ຂ້ອຍອັນນ່າ ເຮັດກິນຢູ່. ເຮັດຫຍັງກິນ? ກິນເຂົ້າປຽກ. ເຂົ້າປຽກ. ແປກຢູ່ ກໍເຫັນຢູ່ ເຫັນອັນນ່າ ສາວສີດອກແຄກັບສາວປັອບ ເພິ່ນຂີ່ລົດລົງໄປ ເອົ້າ ໄປຫຍັງ ແຕ່ເກົ່າຄືບໍ່ເຄີຍເຫັນ. ແຕ່ບໍ່ໄດ້ລືມແດ່ ຄິດລືມວ່າເປັນວັນເກີດເຈົ້າ ລືມອີ່ຫຼີ. ເອົ້າ ເຫັນສະໝ້ອຍສະໝີຢູ່ເນາະ ເຫັນແຕ່ພໍ່ເຈົ້າ ເອົ້າ ໄປນັ່ງຫຼິ້ນເຮືອນເດີວ່າ ວັນເກີດໄຊວ່າ ເອີໆໆ ວ່າ ກຳລັງຖ່າຍຄລິບຢູ່ ແລ້ວພາກັນລືມ ລືມເມືອເລີຍບາດນີ້. ບໍ່ໄດ້. ເອົ້າ ຢູ່ລະຫວ່າງຖ່າຍຄລິບພໍດີເນາະ ລືມບາດນີ້. ເມືອກໍໄດ້ຕົ້ມຫອຍຕຳບັກຫຸ່ງກິນບາດນີ້. ປີໜ້າ ປີໜ້າເກີດໃໝ່. ບໍ່ເປັນຫຍັງ. ປີໜ້າເນາະ. ມື້ໜ້າເດີມາ. ມື້ໜ້າ ມື້ໜ້າມັນຈຶ່ງມາແກ້ມືເນາະ ໃຫ້ແລ້ວວຽກແລ້ວງານຄັກກ່ອນ ຈຶ່ງໄປ ອັນນີ້ໄປຍ້ອນຫຼັງ. ເອົາ ໃສທາງນັ້ນເຮັດຫຍັງ ເຮັດກິນຫຍັງອະ? ບໍ່ ໂອ້ ບໍ່ ແກງປາອີກແລ້ວ. ໃສ່ແກງນີ້ ໂອ້ ໂອ້ ຢຽບພື້ນຕຳນີ້ນະນີ້. ແມ່ນຫຍັງຄືມີແຕ່ຫົວປາກະ? ຮະ? ໂຕມັນເຮັດລາບແລ້ວ. ໂຕເຮັດລາບ ຫົວເຮັດກິນ. ອໍ ສະບາຍດີ ສະບາຍດີ. ໃຜສີມືມາເຮັດນີ້? ຮະ? ນ້ອງວັນ ສາວກະມຸບໍ່? ຜູ້ນີ້ເປັນຜູ້ຊ່ອຍ ຜູ້ນີ້ ຮະ? ຜູ້ນີ້ດຸເດ້ ລາວເຮັດກິນ ເນາະ. ໄປໃສກໍໄປເຮັດກິນຊ່ອຍ. ໂອ້ ໄປເຮັດກິນຊ່ອຍເຂົາເຈົ້າໝົດ. ໂອ້ ບໍ່ແມ່ນ ຈັກຊິແຊບຈັກຊິນົວບາດນີ້ເນາະ. ແຊບແນ່ນອນ 100% ເນາະ. ມີແຕ່ຫົວມັນ ຄົນໄປຄົນມາກໍເປື່ອຍໝົດແລ້ວ. ຊີມແມ່ນາງ ຈະຊີມແມ່. ຊີມແມ່. ເມື່ອກີ້ລາວຊີມບອກ. ໃສ ເຮີ້ຍ ເຮົາຢາກກິນແລ້ວ. ບໍ່ແມ່ນ ບໍ່ແມ່ນສຽງອັນສົດເດ້. ນີ້ ສຽງສົດອັນໂກກຫັ້ນເດ້ເນາະ. ຈະເບິ່ງອັນນັ້ນ ຈະເບິ່ງອັນນັ້ນບໍ່? ເອີ ສຽງສົດອັນ ນີ້ ເອົາອັນນີ້ນະ ໄປກິນກັບເຂົ້າ. ເອີ ສຽງສົດແຊບໆ ອັນນີ້ຫຼັງກໍ ບໍ່ແມ່ນສຽງອື່ນໃດເນາະ. ຊີມແມ່ ຊີມແມ່ ເຮັດແບບອັນເດີ. ອໍ ຊີມແມ່ລະ. ສຽງສົດອັນໂກກອັນນີ້ເນາະ. ຊິແຊບປານໃດເນາະ. ເອີ ຕ້ອງມີສຽງໃດ ອັນນີ້. ເຈົ້າກໍຊີມໝ່ອງນີ້ ຊີມໝ່ອງນີ້ ນ້ຳມັນມັນກໍບໍ່ແຊບເນາະ. ໃສ່ນ້ຳມັນບໍ່ນີ້? ບໍ່ ນ້ຳມັນອອກປາ. ນ້ຳມັນປາຫຍັງຄືຫຼາຍແທ້? ມັນປາຫຍັງນີ້ນະ? ປານິນ. ປານິນບໍ່? ປາໝໍ້ຄາງດຳ. ເອົາ ໃສ່ຊີມ ໃສ່. ບໍ່ແລ້ວ ກີ້ກໍຍັງບໍ່ຊີມເດ້ວ່າ. ເອົາ ຊີມລະ ຊີມໄປ ໄປຊີມ. ຊີມໄດ້ກໍໄດ້ເນາະ. ເອົາ ເຮັດສຽງເດີ ເຮັດສຽງເດີ. ເອີ ເອົາ ຊີມດີໆເດີ. ເອີ ອຶບ ເອົາໄວ້ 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 ກິນໜ້ອຍກ່ອນ. ເປັນຫຍັງເນາະຄົນເຮົາ. ເອີ ມັນຮ້ອນເດ້. ເອົ້າ ໄປຕະກີ້ຄືກັນແຫຼະ ກິນບັກຮ້ອນເລີຍ ເນາະ. ດຽວຂ້ອຍໄປຍົກຮອດໝໍ້. ໂອ້ ຫັ້ນເດ້ ເນາະ ຈາງນີ້ນະ ແມ່ນໂລດ ຟັງສຽງສົດນີ້ ຈາງແມ່ນບໍ່? ເອົາເກືອໃສ່ເນາະ. ເກືອເປັນຫົວໃສ່. ມັນບໍ່ໄດ້ກ່ຽວກັບ ຮະ? ເກືອ. ບໍ່ກ່ຽວກັບເກືອ ມັນກ່ຽວກັບຫຍັງຊະ? ມັນຂົມ ມັນເຄັມ. ເອົ້າ ອັນບະມັນຕັງ ຕັງ ຕັງຄືມັນເຄັມ ເຂົາບໍ່ໄດ້ເອີ້ນວ່າ ເອີ ມັນຂົມ ເຂົາບໍ່ໄດ້ເອີ້ນວ່າມັນເຄັມ. ສະແດງວ່າບໍ່ແຊບເດ້ນີ້ເນາະ. ລາວວ່າມັນຂົມ ແຕ່ລາວເວົ້າຜິດວ່າມັນເຄັມ. ເອີ ມັນຂົມຂີ້ມັນຈະ. ບໍ່ ຂົມບີ ຂົມບີມັນ. ຂ້ອຍນະ ຂ້ອຍມັກຂົມຢູ່ແລ້ວຂ້ອຍ. ສັ່ງບໍ່ເອົາບໍ່ມີງານ. ບໍ່ ພໍດີສ່ຳນີ້. ໂຕນັ້ນເດ້ ອີຫຍັງຊັ້ນໃນໝໍ້ນັ້ນນະ? ອັນນັ້ນນີ້ ມາຂໍໄມ້ແດ່ຫຼັງ. ບັດນີ້ເຮົາກໍຊິກັບກ່ອນ. ໂດຍ ຍັງບໍ່ທັນໄດ້ກິນເຂົ້າເທື່ອເດ້. ເຮົາ ນີ້ ກິນແມ່ ກິນແມ່ນີ້. ບໍ່ ກິນແມ່ ຫາກໍມາແຕ່ຊື້ຫຍ້າ. ເບິ່ງແມ່ສະພາບ ເຮົາບໍ່ໄດ້ປ່ຽນຊົງເສື້ອ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ ນ້ອງໄຊເນາະ. ພໍ່ເຈົ້າບໍ່ໄດ້ຢູ່ເຮືອນບໍ່ຈ້ະ? ພໍ່ຢູ່. ໄປ ມາພີ້ ຫຼັງມາພີ້ ມາຕັດໄມ້ນີ້ ມາຕັດໄມ້ນີ້. ຮະ? ຕັດບໍ່ໄດ້ ຄືຕັດບໍ່ໄດ້. ຈັ່ງໃດ ຫຶ? ຈະອ້າຍ ຄືຢາກໃຫ້ອ້າຍຕັດນະ ອ້າຍຕັດໄດ້ບໍ່? ໄດ້ແລ້ວ ໄດ້ກໍຕັດແຫຼະ. ຕິດຈັກນີ້ມາ ກໍຕິດ. ມັນກໍຈຳໃຫ້ກໍ ອໍ ເນາະ ເພິ່ນວ່າໃຫ້ຂ້ອຍຕັດ ແຕ່ຂ້ອຍຕັດບໍ່ເປັນເນາະ. ໂອ້ ເຈົ້າຕັດນີ້ ຕັ້ງນັ່ງກໍໄດ້ເດ້ນີ້ ແມ່ນນີ້ ບັ້ນ ບັ້ນ ຕັ້ງນັ່ງເລີຍເນາະ. ອັນນີ້ເປັນເດັກທີ່ບັ້ນຕື່ມນີ້ເນາະ. ແມ່ນ ນີ້ບໍ່ໄດ້ເອົາລົງບໍ່? ເອົາລົງນຳຫຼັງນະ. ລົງຢູ່. ເອົາ ຮະ? ເຮືອນກ່ອນເນາະ ເອົາລົງຫຼັງກໍໄດ້ໂຕນີ້ ມັນບໍ່ໄດ້ອັນນັ້ນປານໃດ ໂຕນີ້ມັນລົງຍາກ. ໂຄດລົງຮຽບຮ້ອຍເນາະ ສຳລັບຕົ້ນໝາກມ່ວງພີ່ນ້ອງ. ຊື້ບ້ານ ຄັກແລ້ວ ຊ່າງເພິ່ນກໍມາແລ້ວເນາະ. ໃຫ້ມາເບິ່ງທາງຊ່າງເພິ່ນດູ ເພິ່ນວັດຫຍັງນີ້ ວັດໜ້າຫັ້ນບໍ່? ຕຽມບາກນະບໍ່? ບາກມື້ນີ້ເລີຍບໍ່? ໂດຍ. ອໍ ບາກມື້ນີ້ແລ້ວໃນເຕີກໍ ແບບລວດເລັວອີ່ຫຼີນີ້. ລວດແລ້ວມື້ອື່ນກໍປະກອບ. ໂອ້ ເອົາແບບຈຸດຈ້າດບໍ່ນີ້? ໂອ້ ເອົາແບບມື້ອື່ນປະກອບໄດ້ເລີຍເນາະ. ໂດຍ ກົກໄມ້ຄ້າງຄືນແລ້ວກໍປະກອບເລີຍ. ອັນວ່າປະກອບນີ້ຕ້ອງພຸ້ນເດ້ເນາະ. ໂດຍ ບ່ອນຫັ້ນແຫຼະ. ບໍ່ ມານີ້ ມານີ້ຫຼັງ ມັນຊິກາງຍາກ. ບັດນີ້ບ່ອນນີ້ ບ່ອນໄມ້ນີ້. ຮະ? ໄມ້ເດ້ ພວກເຂົາແນວເຂົາຊິຕັ້ງພຸ້ນ. ອໍ ຕ້ອງໄດ້ຍ້າຍໄມ້. ນ້ອງໄວກັບກ້ອງອັນໜຶ່ງໜ້ອຍກໍເດີພີ່ນ້ອງເດີ. ໄມ້ ໂດຍ ຈະປິ່ນໜ້າໄປພຸ້ນຄືເກົ່າ. ແມ່ນໆ ນ້ອງໄວຄົນສວຍ ຕ້ອງປິ່ນໜ້າຢູ່ພຸ້ນແລ້ວ. ຮະ? ໄມ້ຕ້ອງໄດ້ຄົນຢູ່ແລ້ວ. ໄມ້ຕ້ອງໄດ້ຍ້າຍມາພີ້. ເອົາ ຊິເອົາຫຍັງໃຫ້? ເອົາ ຮະ? ບໍ່ຮູ້ຄືກັນແຫຼະ. ຍັງບໍ່ຮູ້ບໍ່? ກໍຍັງບໍ່ຮູ້ເດ້ເນາະ. ຍັງງົງຢູ່. ລົ້ມບໍ່? ງົງຢູ່. ຮະ? ລົ້ມບໍ່ນ້ຳ? ລົ້ມແລ້ວຂຶ້ນມາກີ້ນີ້ເນາະ. ແມ່ນ. ເອົາມາມື້ນີ້ເພິ່ນກໍຊິກະກຽມບັນດາບາກເສົາເລີຍພີ່ນ້ອງເອີຍເນາະ ຖືວ່າໄວ. ສາມຄົນ ນີ້ ຮອບນີ້ສາມຄົນ ຢູ່ກັບນ້ອງລັງ. ບໍ່ໄດ້ ວ່າຍົກບໍ່ໄດ້ ຍົກໄດ້ເດ້ ຍົກໄດ້. ປຽກແນ່ ຍັງໃສ່ ແຕ່ວ່າເສົາໂຕນີ້ຊິໜັກກວ່າໝູ່ເດ້ນີ້. ນ້ອງໃສ່ຄົນງາມເນາະ. ນ້ອງສາວໜັກບໍ່? ໂອ້ ໂອ້ ໃຊ້ແຂງແຮງຄືຫຍັງດຽວນີ້ນະ. ແຂນແລ້ວ. ໄປເລີຍ ໄປຍົກ ຍົກໄປ ຍົກໄປ. ໂອ້ຍ ມັນຕາຍເລີຍແບບນີ້. ໃສ່ຕຸ້ຍຂຶ້ນເນາະ ໃສ່ເນາະ. ລີບບໍ່? ໃສ່ ຄືຕຸ້ຍວ່າມື້ນີ້ວະ. ຮະ? ຖືກມັນກໍຫັກໝົດແຫຼະ. ແມ່ນແລ້ວ ຊື່ວ່າໄຊອ້ວນ ເນາະ. ເຄ້ກຫຼາຍຈ້ະ ເຄ້ກຫຼາຍວັນເກີດ ເນາະ. ກິນຂອງກອດ ຮະ ເກີດກໍບໍ່ບອກເຮົາເດ້. ເນາະ ບໍ່ໄດ້ບອກເນາະ ບໍ່ໄດ້ບອກ. ພໍ່ເຈົ້າເອີ້ນບອກຢູ່ ໄປເດີ ໄປງານເກີດໄຊເດີລາວວ່າ. ເຮົາບໍ່ໄດ້ຍິນ ເຮົາບໍ່ຮູ້ ໄດ້ຍິນຢູ່ ແຕ່ວ່າເຮົາຖ່າຍຄລິບຢູ່ ເຮົາແລ້ວແຫຼະ ເຮົາລືມ ເຮົາເມືອເລີຍ ເມືອກິນຕົ້ມຫອຍເຊີຍ. ບໍ່ ຢ້ານບໍ່ໄດ້ບອກເຮົາ ເພາະວ່າພໍ່ເຈົ້າເມືອນະ ເຮົາບໍ່ໄດ້ຢູ່ກັບພໍ່. ມື້ໜ້າຊິບອກເລີຍ. ເມືອອີກເດີ ມື້ໜ້າອີກ. ເອົາ ລຸງມາບອກ ເອົາ ຄືວ່າພໍ່ເຮົາບອກແລ້ວ ເຮົາເສຍໃຈເດ້. ພໍ່ເຮົາເຮັດແບບນີ້ບໍ່ໄດ້ເດ້. ໂອ້ ຈິງໆ ກໍພັກໄປເທິງພໍ່ເດີ ບໍ່ໄດ້ເດ້ແບບນີ້ ເຮັດແລ້ວເລີຍ ບອກແລ້ວ. ໂດຍ ໂດຍ ອ່ະ ແລ່ນໄຮເຕີເສົາກ່ອນເນາະ. ບໍ່ແມ່ນໄຮເຕີເນາະ ໄລເຕີບໍ່ເພິ່ນເອີ້ນນະ. ຮະ? ໄລເຕີ ເອີ້ນໄຮເຕີເດ້ນີ້ນະ. ໂອ້ ຂ້ອຍໄດ້ເວົ້າວ່າສະບາຍດີ ໄຮເຕີ ຄືວ່າ ອັນນ່າ ຄືຢອກເຈົ້າ ສັກຫຼາຍມື້ນັ້ນເນາະ. ໃກ້ໝົດແລ້ວບໍ່? ໝົດແລ້ວ ໝົດແລ້ວ. ເອົາແລ່ນເລີຍເນາະ ເຮົາແລ່ນກ່ອນມັນຈັ່ງສະບາຍ. ເຈົ້າຄືສະບາຍ ມັນຍາກ ສະບາຍດີເຈົ້າເລີຍ ຢືນແລ້ວກັບອີກຢ່າງມັນບໍ່ໄດ້ເບິດຫັ້ນນະ ມັນເປັນນັ້ນ ເຮົາຕ້ອງແລ່ນກ່ອນເນາະ. ນັ້ນແຫຼະ ແລ່ນທຸກເສົາແລ້ວກໍບາກບາດ ແຕ່ວ່າຕ້ອງຕຽມເຄື່ອນຍ້າຍໄມ້ມາພຸ້ນ ມາພີ້ອີກເນາະ. ແມ່ນແຫຼະ ໄມ້ຕົວນີ້ກອງໄວ້ຢູ່ນີ້ກໍໄດ້. ແຕ່ວ່າຢາກບາກຢູ່ ບາກ ຊັ້ນເຮົາຍໍໄປບໍ່ໄດ້ເນາະ ມັນຕ້ອງຕັ້ງຢູ່ພຸ້ນຢູ່ແລ້ວ. ຂອງໃນເຮົາກາງໄປທາງນີ້ ພໍດີເຮົາຍໍ ເບິດຄັກກໍໄດ້ ເຫຼືອປະມານຕຸກໜຶ່ງກໍລົດມາເລີຍ. ກາງບໍ່ໄດ້ ຢູ່ຫັ້ນແຫຼະ ເປັນກາງຢູ່ຫັ້ນ ບັດເຮົາເຄິ່ງກໍ ເຄິ່ງບໍ່ໄດ້ ເຄິ່ງບໍ່ໄດ້ເນາະ. ຕ້ອງໄດ້ຍ້າຍໄມ້ ໝ່ອງໃໝ່. ໂດຍ ໂດຍ. ດຽວທາງ ນັ້ນແຫຼະ ຕະໂນນລະ ໄອ້ ນັ້ນນະ ແມ່ນ ໂດຍ. ເອົາໄປບົນທ່ານະກໍໄດ້ເນາະ. ໄວ້ໃສ່ກໍໄວ້ລູກ. ນີ້ແຫຼະ ປຽກ ໄມ້ປຽກນີ້ເຮັດຍາກເນາະ ມັນສ່ວນຫຼາຍມັນຢາກແຫ້ງ. ໄດ້ເທື່ອກະບໍ່ແມ່ນແຕ່ ເອົາຢູ່ບ່ອນນີ້ກໍໄດ້ນະ ຢູ່ນີ້ ເອົາບໍ່ ເຈ້ ຕົວນີ້ມັນບໍ່ໄດ້ ມັນປຶ້ງຕົວນີ້ ແລ່ນບໍ່ໄດ້ຕົວນີ້ ລະວັງເນາະ ເນາະ ມືດຄຶ້ມຟ້າຄຶ້ມຝົນມາອີກກໍໄດ້ນີ້ເນາະ. ມີແຕ່ວ່າແລ່ນອັນນີ້ແລ້ວ ຍ້າຍ ຈັ່ງຍ້າຍໄມ້ມາເນາະ ໄມ້ເນາະ. ຍ້າຍໄມ້ຕົວນີ້ມາພີ້ ເພາະວ່າເພິ່ນຕ້ອງການຢູ່ພີ້. ກະນີ້ແຫຼະພີ່ນ້ອງເອີຍ ຕ້ອງກາງຢູ່ນີ້ ເພາະວ່າອັນນີ້ກໍຕ້ອງເຄື່ອນຍ້າຍໄປອີກນີ້. ເອົາໄມ້ເນາະ ເອົາໄມ້ມາບຸນອອກ ອັນນີ້ກໍໄດ້ເງິນ ເພາະວ່າຕັດເປັນທ່ອນໆ ຍັງບໍ່ໄດ້ຕັດນັ້ນອີກ ກິ່ງໄປອີກເນາະ. ແຕ່ວ່າເພິ່ນຂຶ້ນໄປຕັດເທິງກ່ອນເດີ ຊັ້ນບໍ່ໄດ້ເນາະ. ມືດມາແລ້ວພີ່ນ້ອງເອີຍ ຍັງເຮັດກິນຢູ່ບໍ່ທາງນີ້ເນາະ? ເຮັດກິນບໍ່? ກິນໄດ້ຫຍັງ ຊຸບລາບໃຫ້ຊ່າງ. ຊຸບລາບຫຍັງນະ? ລາບປານີ້ນະ. ເຮີ້ຍ ນີ້ໆໆ ເອົາໃຫ້ໄປນະ. ອໍ ເຮັດດິບບໍ່? ດິບເລີຍ. ຢາກກິນຢາກບໍ່. ເຮົາເຮັດແລ້ວກໍຂົ້ວເອົາ. ຄັນບໍ່ຢາກກໍຂົ້ວເອົາ. ເຮັດແລ້ວກໍຂົ້ວເອົາເນາະ. ນີ້ນ້ຳ ນ້ຳເນາະ ກ່ອນ. ໂດຍ ໂດຍ. ກິນຊຸບ ໄດ້ຍ້າຍກະຕູບໃໝ່ກໍບໍ່ໄດ້ ໄດ້ຫຍັງແດ່ບໍ່? ຝັນດີຢູ່ບໍ່? ໂອ້ ບໍ່ໄດ້ຝັນຫຍັງນະ. ຮະ? ບໍ່ໄດ້ຝັນຫຍັງນະ. ບໍ່ໄດ້ຝັນຫຍັງບໍ່? ແມ່ນຫວາ? ເນາະ. ເຮັດຫຍັງກໍບໍ່ໄດ້ຝັນຫຍັງ ບໍ່ໄດ້ຝັນເລີຍ ມີແຕ່ນອນ ມີ ແຕ່ນອນຢ່າງດຽວ. ນອນບໍ່ຫຼັບ. ນອນບໍ່ຫຼັບຊ້ຳ. ບໍ່ຫຼັບແລ້ວ ມາແບບເຮົາໄປແຂກໄປຄົນນະ ມັນນອນເຮືອນໝູ່ກໍບອກແລ້ວ ອັນນີ້ຄືກັນ. ໄປນອນຕູບ ນອນບໍ່ຫຼັບ. ມັນຍັງບໍ່ລຶ້ງເນາະ. ຖ້າມັນລຶ້ງໝົດແລ້ວ ມັນລຶ້ງແລ້ວກໍຈັ່ງນອນຫຼັບ. ຕອນນີ້ກໍຟ້າຝົນກຳລັງຊິມາເນາະ. ເອົາ ມີແຕ່ວ່າເຮັດໂລດແຫຼະເນາະ. ໂດຍ ໂດຍ ເຮັດໂລດແຫຼະ ຈັກໜ່ອຍຊ່າງເພິ່ນພັກກິນເນາະ. ລາວຊອຍປາແລ້ວວ່າຊິເຮັດລາບປານີ້ແຫຼະ ເຂົ້າມາແລ້ວກໍຂົ້ວເນາະ ຂົ້ວເອົາ. ໄປ ຝົນມາແລ້ວເດ້. ມາເບິ່ງຊ່າງນຳກັນພີ່ນ້ອງເອີຍ ກຳລັງເລັ່ງມືແລ່ນ ຫາກໍໄດ້ເສົາໜຶ່ງ. ເຮົາແລ່ນກ່ອນມັນສະບາຍແດ່ ແລ້ວມັນກໍງາມພ້ອມ. ເພາະວ່າຫຼົບຫຼ່ຽມນະງາມບັດນີ້ ກ້ຽງງາມເລີຍເສົາ. ໃຊ່ແຫຼະ ເສົາຊຸດນີ້ມັນເສົາງາມເນາະ ມັນບໍ່ຄືເຮືອນປັອບເນາະ. ມັນປັອບ ເສົາບໍ່ງາມເນາະ. ແມ່ນ ຕົວນີ້ກໍຄັກຢູ່ເດ້ເສົານີ້ ໜັກຢູ່ເບິ່ງຊົງນີ້ ນີ້ ໜັກໄດ໋ເສົານີ້ນະ. ແຕ່ບໍ່ຮູ້ວ່າຊິໜັກນ້ຳ ຫຼືວ່າໜັກອັນຫຍັງ ໜັກມັນຍັງໃໝ່ບໍ່ ແຕ່ວ່າໜັກ ແລ້ວໄມ້ຫຍັງ ກິ່ນມັນຄືໄມ້ຫຍັງກໍ ແຕ່ວ່າຄັກຢູ່ບໍ່ ກໍບໍ່ແມ່ນໄມ້ເນື້ອອ່ອນປານໃດ. ແຕ່ໄມ້ເນື້ອອ່ອນນີ້ຊິເປັນໂຕນີ້ ໂຕນີ້ ໄມ້ເນື້ອອ່ອນເບິດ. ຮຽບຮ້ອຍເນາະ ເສົາໃໝ່ບາດນີ້. ອັນນີ້ເຮົາແທກຫຍັງໃໝ່ໂຕນີ້? ແທກໝ່ອງບາກບໍ່? ຮະ? ໝ່ອງບາກ. ຄວາມອັນນັ້ນກໍສ່ຳເກົ່າເລີຍເນາະ ພື້ນຈາກພື້ນ 2 ແມັດຄືເກົ່າເນາະ. ແມ່ນ. ມື້ນີ້ແລ້ວແລ້ວຊິໄປບາກອີກພຸ້ນແຫຼະ ມື້ອື່ນໜ້າຈະໄດ້ປະກອບ. ເນາະ ເອົາ ພີ່ນ້ອງ ມີແຕ່ວ່ານີ້ແຫຼະ ຕິດຕາມເບິ່ງນຳກັນເນາະ ວ່າຈັ່ງໃດ ເຄື່ອນຍ້າຍ ອັນນີ້ຕອນໃດ ໄມ້ນີ້ພີ່ນ້ອງ ຕ້ອງໄດ້ເຄື່ອນຍ້າຍ ເພາະວ່າມັນຕ້ອງໄດ້ເຄິ່ງຢູ່ພີ້ເພິ່ນວ່າເນາະ ຕ້ອງໄດ້ເຄິ່ງຢູ່ພີ້ ຊັ້ນບໍ່ໄດ້ ມີບ່ອນອັນນັ້ນແລ້ວເນາະ ໝ່ອງນີ້ກໍເພິ່ນຊິອັນນ່າເຄິ່ງເດ້ ໝ່ອງນີ້ໝ່ອງອັນນ່າຫ້າງເນາະ. ເອົາຊະ ມີແຕ່ວ່ານີ້ແຫຼະ ດຽວຕິດຕາມຮັບຊົມເບິ່ງກັນເນາະ. ພໍດີຊື້ນ້ຳມາໃຫ້ທາງນວດ ໃຫ້ນ້ອງລາງເນາະ ຕຸກນ້ຳໃໝ່ໆເລີຍນະພີ່ນ້ອງ ເອົານ້ຳໃໝ່ໆເລີຍເນາະ. ຊ່ວງນີ້ກະນ້ຳບໍ່ໄຫຼແລ້ວ ຮູ້ສຶກວ່ານ້ຳຂາຍດີຂະໜາດພີ່ນ້ອງເອີຍເນາະ ທັງກິນທັງອາບ ເພາະວ່ານ້ຳມັນບໍ່ໄຫຼເດ້. ເອົາຊະພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພົບເຈີກັນໃໝ່ພີ່ນ້ອງເນາະ. ໄປເດີເນາະ ມາເບິ່ງຊ່າງເພິ່ນນຳກັນເນາະ. ສະບາຍດີ.